ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີກັນເບິດສູ່ຄູ່ສູ່ຄົນເນາະ. ສະບາຍດີຍາມເຊົ້າພີ່ນ້ອງ ສະບາຍດີ ທັກທາຍທ່ານຜູ້ຊົມ ຜູ້ຮັບຊົມ ຮັບຟັງ ຮັບເບິ່ງພີ່ນ້ອງ ຍິນດີຕ້ອນຮັບຊ່ອງຂອງບ່າວໄຊເມືອງສະຫຼາດນ້ອຍຄືເກົ່າແລ້ວພີ່ນ້ອງ. ຂໍໂທດຂໍອະໄພພີ່ນ້ອງ ສຽງກໍແຫບໆມື້ນີ້ ເພາະວ່າມື້ຄືນນີ້ໄປຊຸມແຊວວ່າຊັ້ນຊະ ໄປຊຸມແຊວກັບໝູ່ກັບຄູ່ຫັ້ນແຫຼະ ໝູ່ນັດໄປກິນເບຍ ກໍບໍ່ຫຼາຍດອກພີ່ນ້ອງ ປະມານລ້ານປາຍນີ້ແຫຼະເນາະ. ສຽງກໍອາດຊິແຫບໜ້ອຍໜຶ່ງພີ່ນ້ອງ. ຕອນນີ້ເຮົາຢູ່ທີ່ບ້ານນາຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນເນາະ. ມື້ນີ້ເປັນວັນພຸດ ເປັນວັນສຸກເນາະ ເປັນວັນສຸກ ວັນເສົາເນາະ. ມື້ຄືນນີ້ເປັນ ວານນີ້ກໍວັນສຸກ ມື້ນີ້ເປັນວັນເສົາເນາະ. ເປັນວັນທີ 24 2025 ພີ່ນ້ອງເນາະ. ຝົນຕົກຊິບໍ່ເຊົາ ຫຼືວ່າຊິເຊົາພີ່ນ້ອງ ກະສາມາດຄອມເມັນໄດ້ພີ່ນ້ອງ ຈັກຊິເຊົາຫຼືບໍ່ເຊົາ. ມື້ນີ້ຟ້າມືດຄຶ້ມເລີຍພີ່ນ້ອງເນາະ ທ້ອງຟ້າກໍອາດຈະເປັນຈັ່ງຊີ້ເນາະ. ແຕ່ວ່າທາງໃຕ້ທາງເໜືອກໍຕາມເບິ່ງທ້ອງຟ້າອາດຊິຕົກທົ່ວໄປພີ່ນ້ອງ ແຕ່ວ່າບ່ອນຕົກແຮງ ບ່ອນຕົກບໍ່ແຮງພີ່ນ້ອງເນາະ. ຕອນນີ້ເຮົາກໍອັບເດດໃຫ້ທ່ານຜູ້ຊົມເບິ່ງບັນຍາກາດຍາມຝົນຕົກ ບ່ອນເກົ່າບ່ອນເດີມພີ່ນ້ອງ ແຕ່ວ່າມື້ນີ້ຝົນຕົກ ກໍເລີຍອັບເດດໃຫ້ທ່ານຜູ້ຊົມເບິ່ງວ່າທາງບ້ານເຮົາເພິ່ນກໍຕົກຄືກັນບໍ່. ຖ້າຜູ້ໃດເບິ່ງຄລິບນີ້ກໍຝາກກົດໄລກົດແຊແດ່ເດີ ຝາກໃຫ້ກຳລັງແຮງໃຈທາງບ້ານ ຄິດຮອດພໍ່ຄິດຮອດແມ່ເນາະ ທາງບ້ານພໍ່ບ້ານແມ່ເພິ່ນເປັນຈັ່ງໃດ ຝົນຕົກຄືກັນຫຼືບໍ່ນະ. ກໍທັກທາຍສະບາຍດີຕາມທີ່ເຄີຍເຮົາເຮັດຄືເກົ່າຫັ້ນແຫຼະພີ່ນ້ອງ ຕາມນັດຕາມໝາຍ ຫຼືວ່າໄປທາງໃດກໍບໍ່ດອກ ແສນເມືອງກໍລົງຄລິບອີກຕະຫຼອດເນາະ ລົງເຟສບຸກ ຫຼືວ່າຢູທູບເນາະ. ຕອນນີ້ກໍລົດກຳລັງອອກມາເນາະ ຜູ້ທີ່ມາພັກເຊົາຢູ່ທີ່ນີ້ ຢູ່ໂຮງແຮມເຊິ່ງຊາງເນາະ ຢູ່ເສັ້ນທາງ K2 ເຂດເສັ້ນທາງ K2 ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ບ້ານນາຄຳ ຕົງກັບດົງນາໂສກໃຕ້ ແລະກະຊັງຈຽງເນາະ. ອີກຫຼາຍຄູ່ຫຼາຍຄົນກໍເຄີຍເຫັນ ເຄີຍຮູ້ ເຄີຍເຫັນຄລິບຂອງບ່າວແສນເມືອງສະຫຼາດນ້ອຍຕະຫຼອດພີ່ນ້ອງ. ເຮົາບໍ່ໄດ້ມີເວລາຊິໄປຖ່າຍທາງໃດພີ່ນ້ອງ ແຕ່ຖ່າຍເບິ່ງທຸກຍາມທຸກມື້ ຫຼືວ່າທຸກໆປະຈຳວັນຂອງບ່າວແສນເມືອງ ກໍຊິປະມານນີ້ພີ່ນ້ອງ. ອັນນີ້ກໍເລີ່ມວຽກແລ້ວ 7 ໂມງກວ່າໆແລ້ວພີ່ນ້ອງເນາະ. ລົດໃຫຍ່ກໍຫຼາຍຢູ່ໃນ ແຕ່ວ່າບໍ່ໄດ້ຖ່າຍເບິ່ງພີ່ນ້ອງ. ກໍຕອນນີ້ກຳລັງຕົກຢູ່ ອັນນີ້ເຂົາກໍກໍ່ສ້າງ ຍາມເຊົ້າຂອງວັນທີ 24 ມື້ນີ້ເນາະ ຂອງວັນທີ 24 2025 ພີ່ນ້ອງ. ຝົນຕົກຢູ່ບໍ່ເຊົາ ຕົກແຕ່ປະມານ 10 ໂມງ ຫຼືວ່າ 11 ໂມງກາງຄືນນີ້ກະ ປານນີ້ຍັງບໍ່ເຊົາ. ຕອນນີ້ກໍ 7 ໂມງແລ້ວ. ໂອ້ ສະພາບລົດນີ້ ໂອ້ ບໍ່ເຊົາ ລົດກຳລັງອອກ ພວກມາພັກມາເຊົາຢູ່ນີ້ ແລ້ວກະແທັກຊີເດ້ ແທັກຊີກະ ສ່ວນຫຼາຍກະແທັກຊີນີ້ພີ່ນ້ອງ ໄປຮັບລູກຄ້າເຂົາ ຫຼືວ່າໄປຮັບພວກຜູ້ສາວມາພັກຢູ່ນີ້ເນາະ. ເດີນມາກະຄິດວ່າມັນຊິເຊົາພີ່ນ້ອງ ມາມື້ເຊົ້ານີ້ກະປຽກເບິດ ຊົງເສື້ອກະປຽກເບິດ ເບົາເສັ້ນຫຍັງກະເດ້ ເດ້ ຊົງກະປຽກພີ່ນ້ອງເນາະ ເປີດພັດລົມໄວ້ໃສ່ ໃຫ້ຊົງມັນແຫ້ງເນາະ. ໂອ້ ລົດນີ້ງາມເນາະ ສະພາບເຊາະໄຊສົມບູນພີ່ນ້ອງເນາະ. ອັນນີ້ຈັກເປັນລົດອີ່ຫຍັງວະ ວ່າຊັ້ນເມືອງກະບໍ່ຮູ້ຊື່ມັນພີ່ນ້ອງ ລົດອັນນີ້ຈັກແມ່ນລົດອີ່ຫຍັງ. ໂອ້ ງາມແທ້ບັກຫຼ້າ ງາມ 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 ງາມ. ລົດປະເພດນີ້ ແຕ່ນີ້ຂ້ອຍຫາກະເຫັນຄັນດຽວນີ້ ກະມາພັກຢູ່ນີ້ເນາະ ອາດຈະເປັນລົດຕ່າງປະເທດບໍ່ ຄັນບອກຝຣັ່ງກະແມ່ນລົດຄົນຈີນ. ເອົາ ກະຊິປະມານນີ້ພີ່ນ້ອງ ທັກທາຍສະບາຍດີ ອີກຍາມຕາມເຄີຍພີ່ນ້ອງເນາະ ທັກທາຍທ່ານຜູ້ຊົມ ແລະ ກັບພີ່ນ້ອງທຸກທ່ານທຸກສະຫາຍທີ່ເຄົາລົບນັບຖື ແລະ ຮັກແພງ. ທີ່ຜູ້ໃດເບິ່ງຄລິບນີ້ກໍຢ່າລືມຝາກກົດໄລກົດແຊເດີພີ່ນ້ອງ ກົດຕິດຕາມເພື່ອແຈ້ງເຕືອນເບິ່ງຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ ເບົາແສນເມືອງສະຫຼາດນ້ອຍ ລາໄປແລ້ວພີ່ນ້ອງ ສຳລັບຄລິບໜ້າພໍ້ກັນໃໝ່ ສະບາຍດີພີ່ນ້ອງ.